ເພື່ອນໆ ສະຫວັດດີ ເພື່ອນໆ ສະຫວັດດີ ທັກທາຍ. ມື້ນີ້ອ້າຍສຸກຊິມາເວົ້າເລື່ອງມະນຸດຕ່າງດາວ. ມີລຸງຄົນໜຶ່ງບອກວ່າໃຫ້ເລົ່າເລື່ອງນິທານ. ນີ້ລຸງຄົນນີ້ທຸກຄົນ. ບໍ່ ອ້າຍສຸກບໍ່ເລົ່ານິທານເດີ້ ແຕ່ອ້າຍສຸກຊິເລົ່າເລື່ອງຈິງກ່ຽວກັບມະນຸດຕ່າງດາວເດີ້ພີ່ນ້ອງເດີ້. ໃຜຢາກຟັງກ່ຽວກັບເລື່ອງມະນຸດຕ່າງດາວ ວ່າມີຈິງຫຼືບໍ່ມີຈິງເນາະ ວ່າຮູ້ໄດ້ແນວໃດວ່າມະນຸດຕ່າງດາວມີຈິງ ຫຼືບໍ່ມີຈິງ ໃຫ້ມາຟັງເດີ້ທຸກຄົນ. ເລີ່ມຈາກວ່າໂລກນີ້ ເຮົາເອີ້ນວ່າໂລກເດີ້ພີ່ນ້ອງ, ສິ່ງທີ່ເຮົາຢືນຢູ່ນີ້ ເຂົາເອີ້ນວ່າໂລກ. ນອກໂລກແມ່ນລະບົບສຸລິຍະຈັກກະວານ ບໍ່ທັນຮອດລະບົບສຸລິຍະຈັກກະວານເນາະ, ບໍ່ທັນຮອດຈັກກະວານ ແຕ່ເຂົາເອີ້ນວ່າລະບົບສຸລິຍະທີ່ອ້ອມດວງອາທິດເດີ້ພີ່ນ້ອງເດີ້. ເອີ້ນງ່າຍໆກໍຄືອ້ອມດວງອາທິດເຮົານີ້ ເຂົາເອີ້ນວ່າລະບົບສຸລິຍະເດີ້ເພື່ອນໆ. ອັນນີ້ກໍເປັນຄວາມຮູ້ເລັກນ້ອຍເນາະ ອ້າຍສຸກມາບອກ. ອອກຈາກລະບົບສຸລິຍະນີ້ ເຂົາເອີ້ນວ່າລະບົບກາແລັກຊີເດີ້ພີ່ນ້ອງເດີ້. ກາແລັກຊີນີ້ ບ້ານເຮົາເອີ້ນວ່າ Milky Way ຫຼື Speak English ເຂົາເອີ້ນວ່າ Milky Way ຫຼືພາສາບ້ານເຮົາເອີ້ນວ່າທາງຊ້າງເຜືອກ. ທາງຊ້າງເຜືອກ ເປັນຫຍັງເຂົາຄືວ່າຕັ້ງວ່າເປັນທາງຊ້າງເຜືອກ ຢາກຮູ້ບໍ່ພີ່ນ້ອງ? ເພາະວ່າທາງຊ້າງເຜືອກນີ້ ໃນເຂດລະບົບທີ່ເຮົາຢູ່ນີ້ ໃນກາແລັກຊີນີ້ ເຮົານີ້ຢູ່ປີກເນາະ ຢູ່ໃນປີກ ແຕ່ວ່າໃນປີກນີ້ນີ້ ມີ ເຂົາເອີ້ນວ່າລະບົບນ້ຳນົມຫັ້ນແຫຼະ ແບບຄືພໍ່ແມ່ລ້ຽງລູກຫັ້ນນະ ກໍຄືຈັກກະວານຍັງລ້ຽງດວງດາວເປັນລູກຄືກັນ. ສະແດງວ່າມີໂອກາດທີ່ຈະເກີດດວງດາວໃໝ່ໆ ຫຼືສິ່ງມີຊີວິດ. ເອົາແຄ່ປີກເນາະ ເອົາແຄ່ປີກລະບົບກາແລັກຊີຂອງເຮົານີ້ ຍັງບໍ່ທັນຮອດຈັກກະວານເດີ້ພີ່ນ້ອງ. ຈັກກະວານນີ້ຊິໃຫຍ່ກວ່າກາແລັກຊີເດີ້. ແຄ່ໃນກາແລັກຊີຂອງເຮົານີ້ Milky Way ນີ້ ກະມີສິ່ງມີຊີວິດຢ່າງຕ່ຳກະເກືອບເປັນພັນຊົນເຜົ່າ ຫຼືວ່າເປັນພັນ ຫຼາຍເນາະ ສິ່ງມີຊີວິດ. ບາງທີກະອາດຈະຢູ່ແບບໝ່ອງທີ່ວ່າຍັງເປັນສິ່ງມີຊີວິດເຊວດຽວເນາະ ຫຼືອາດຊິດີກວ່ານັ້ນ ກະອາດຊິເປັນສິ່ງມີຊີວິດທີ່ເຂົາເອີ້ນວ່າສັດເດຍລະສານເນາະ ຢ່າງເຊັ່ນວ່າໝູ ໝາ ເປັດ ໄກ່ ທີ່ຍັງບໍ່ທັນມີຄວາມຮູ້ ສັດລ້ຽງລູກດ້ວຍນົມນີ້ ລວມໆໝົດເລີຍ ອາດຊິຢູ່ໃນໂລກອື່ນເນາະພີ່ນ້ອງ ໃນໂລກອື່ນນະ ແຕ່ຍັງຢູ່ໃນກາແລັກຊີຂອງເຮົາເດ້ພີ່ນ້ອງ. ກາແລັກຊີຫັ້ນມັນໃຫຍ່ແຮງ ຍັງບໍ່ທັນອອກຈັກກະວານເດ້. ຈັກກະວານອື່ນນີ້ບໍ່ຕ້ອງຫ່ວງເລີຍວ່າມີຫຼືບໍ່ມີ 100% ເພື່ອນໆ. ພຽງແຕ່ວ່າເຮົາໄປບໍ່ທັນເຖິງ. ເພາະຫຍັງ? ເພາະວ່າເປັນຫຍັງເຮົາຄືໄປບໍ່ເຖິງ? ເພາະວ່າມັນໃຊ້ເວລາ ເວລານະ ມັນເປັນແສງເພື່ອນໆ ຕ້ອງມີຄວາມໄວເທົ່າກັບແສງ. ອ້າຍສຸກກໍເລີຍຊິຕັ້ງວ່າ ສິ່ງທີ່ຢູ່ນອກໂລກນີ້ແມ່ນອະດີດໝົດເດີ້ພີ່ນ້ອງ ເພາະເຮົາບໍ່ສາມາດໄປເຖິງໄດ້. ຕໍ່ໃຫ້ເຈົ້າຊິມີເຄື່ອງເທັກໂນໂລຢີເນາະ ຍານອະວະກາດທີ່ວ່າບິນໄປໄກສ່ຳໃດກໍຕາມ ບໍ່ສາມາດໄປໄດ້ພີ່ນ້ອງ ນອກຈາກເຈົ້າຊິໄວກວ່າແສງຄູນສອງ. ນັ້ນ ອ້າຍສຸກກໍເລີຍຕັ້ງຄຳຖາມວ່າ ມັນເປັນອະດີດເນາະ ສິ່ງທີ່ເຮົາແນມໄປນະ ມັນກໍເລີຍສະທ້ອນກັບມາເປັນອະດີດເດີ້ເພື່ອນໆເດີ້. ຖາມວ່າມີບໍ່ມະນຸດຕ່າງດາວນະ? ມີແນ່ນອນ 100% ເພື່ອນໆ ແຕ່ໃນລະບົບກາແລັກຊີຂອງເຮົານີ້ກະອາດຊິຫຼາຍກວ່າພັນຊົນເຜົ່າ ອາດຊິຫຼາຍກວ່າສະປີຊີເນາະ ອາດຊິຫຼາຍລ້ານສະປີຊີກໍໄດ້ ໃນກາແລັກຊີຂອງເຮົານີ້ ເພາະວ່າເຮົາຍັງສ່ອງກ້ອງໄປບໍ່ທັນເຖິງພີ່ນ້ອງ. ແຄ່ກາແລັກຊີໃດ໋ ບໍ່ລວມຈັກກະວານເດີ້ພີ່ນ້ອງ. ນອກຈັກກະວານນີ້ບໍ່ຕ້ອງເວົ້າເຖິງເລີຍເພື່ອນໆ ຫຼາຍສ່ຳໃດນະ ບໍ່ຕ້ອງຫ່ວງ. ໂລກມີ ເປັນຫຍັງຊິບໍ່ມີສິ່ງມີຊີວິດນອກໂລກ? ໃຫ້ຈື່ໄວ້ສ່ຳນີ້ເພື່ອນໆ. ແຕ່ວ່າອາດຊິບໍ່ໄດ້ຢູ່ໃນລະບົບແບບ ຍັງເປັນສັດ ຫຼືວ່າເປັນສິ່ງທີ່ຍັງບໍ່ທັນມີຄວາມສາມາດ ຍັງບໍ່ທັນມີຈິດໃຈ ຍັງບໍ່ທັນສະຫຼາດມາກພໍທີ່ຈະເປັນເໝືອນມະນຸດ. ອ້າຍສຸກກໍຊິເອີ້ນງ່າຍໆວ່າເປັນສັດເດຍລະສານເດີ້ເພື່ອນໆເດີ້. ອາດຊິເປັນລະບົບຊີວິດເຊວດຽວ ສອງເຊວ ສາມເຊວກໍໄດ້. ເຮົານີ້ມັນບໍ່ຈັກເຊວແຫຼະເພື່ອນໆ ມັນຫຼາຍເຊວ.